ຄັບ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ເຮົາຊິມາກິນຕຳສົ້ມໝາກຫຸ່ງເນາະ. ນີ້ໝາກພິກ ນີ້ຜັກຫອມປົ່ນ ຜັກບົວ ແລ້ວກະໝາກລຳໄຍໃບເນາະ ຖົ່ວພູ ຂອງກັບຂອງແກ້ມມັນບໍ່ຫັ້ນ? ຂອງແກ້ມ. ໂອ້ ນີ້ ມາເດີ ມາເດີພີ່ນ້ອງ ມາກິນຕຳໝາກຫຸ່ງນຳກັນເດີ ມາກິນຕຳໝາກຫຸ່ງນຳກັນເດີ ກິນສົ້ມຕຳພີ່ນ້ອງ. ມາເບິ່ງບ່າວກາດກິນສົ້ມຕຳພີ່ນ້ອງ ເພິ່ນມາຊ່ວຍບ່າວແອ ແຊບໆເດີ ໃນການທຳຄລິບເດີພີ່ນ້ອງຄັບ. ມື້ນີ້ ຢູ່ໄຮ່ຢູ່ນາ ຢູ່ໄຮ່ຢູ່ນາຄືເກົ່າ. ໂອ້ ຄັກໆ. ໂອ້ຍ ຄັກເນາະ. ດອກອີ່ຫຍັງອັນນັ້ນ? ໝາກລີ້ນໄມ້ ດອກລະໝາກລີ້ນໄມ້. ລົດຊາດເປັນແນວໃດ? ລົດຊາດຂົມໆ ຫວານໆ. ບອນຫວານເນາະນີ້. ທູນ ທູນ ບໍ່ແມ່ນບອນ. ແຕ່ວ່າພາສາລາວ ໂອ້ ພີ່ນ້ອງ ແຊບໆ ມາເດີ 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 ມາກິນນຳກັນ. ເສຍດາຍ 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 ໂອ້ຍ ມັນເຫຍ. ໂອ້ຍ ມາເດີ ບ່າວກາດ. ພິກບ້ານເຮົາ. ໂອ້ຍ ພີ່ນ້ອງ ກິນເຜັດຂະໜາດພີ່ນ້ອງ ເຜັດບໍ່ພໍ ຍຳໝາກເຜັດໃສ່ນຳພີ່ນ້ອງ. ມາເດີ ມາເດີພີ່ນ້ອງ ມາກິນນຳກັນພີ່ນ້ອງ. ແຊບໆ. ອັນນີ້ກໍຄືຜັກກັບຜັກແກ້ມພີ່ນ້ອງ. ມາ ມາພີ່ນ້ອງ. ເດ້ ໝາກຖົ່ວຟອກຖົ່ວພູຫັ້ນເດ້ ກິນເບິດໂລດ. ນີ້ຜັກໃບລຳໄຍເນາະ ມັນມີບໍ່ຄົບເນາະ ຂອງກັບຂອງແກ້ມເຮົາ. ຊ່ວງນີ້ມັນຊ່ວງກ່ຽວເຂົ້າກ່ຽວນ້ຳເນາະ ບໍ່ທ່ວງບໍ່ທັນ. ນີ້ ແຊບໆ ມາເດີ ມາເດີ. ນີ້ ໂອ້ ຄັກໆ ມາເດີ ມາເດີ ມາເດີພີ່ນ້ອງ. ມື້ນີ້ກໍບັນຍາກາດດີເນາະ ແຈ່ມໃສພຸ້ນນະ. ລາຄາເປັນກັນເອງເດີ ບໍ່ໄດ້ຂາຍດອກ ປູກມາກິນເອງ. ມາ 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 ມາ. ກະໄລຫຸ່ງຈອມ ອັນເດກະໄລຫຸ່ງ. ໂອ້ ແຊບ ແຊບ ພີ່ນ້ອງ ແຊບ ແຊບຫຼາຍ. ຕຳ. ສຸດຍອດ. ຫຼາຍ ຫຼາຍ ວ່າມັນແຊບ. ຄຳໃຫຍ່ໆເນາະ ກິນຄຳນ້ອຍບໍ່ໄດ້. ມາເດີ ມາເດີພີ່ນ້ອງ. ອາຫານບ້ານນາ ທຳມະຊາດ. ມື້ນີ້ກໍມື້ກ່ຽວເຂົ້າ ແດກໜຽວເນາະ ປາແດກກັບປາແດກບ້ານເຮົາເອງແຫຼະ ຕາກມາແລ້ວກໍຕຳໃສ່ໂລດ ເຮັດເອງ ແບບທຳມະຊາດ ພື້ນບ້ານ ເຮັດບ້ານນອກເຮົາ ໄທເຂົາວ່າຮຽກວ່າປາຫຼ້າ ຄົນລາວເຮົາວ່າປາແດກເນາະ. ມັນເຢັນລະ ຮະ. ບໍ່ພາກໄດ້ ໄປລາວບໍ່ລະວັດ. ວ່າມັນແຊບພີ່ນ້ອງເອີຍ ຈົນບໍ່ຢາກຖິ້ມເພິ່ນ ໂພດນ້ຳລາຍກໍເຫື່ອຍ. ສຸດຍອດ ສຸດຍອດ. ເຮີ້ຍ ມັນແຊບ ມາ ມາ ມາ. ພີ່ນ້ອງເອີຍ ໂອ້ ບໍ່ເຫຼືອເລີຍ ມາ ມາ ມາ. ແຊບມາກ. ເບິດ ເລີພິກສາມໜ່ວຍນະ. ມາຮອດນີ້ກະຂໍຂອບອົກຂອບໃຈເດີ ທາງ FC ບ່າວແອ ຄົນບ້ານນອກ ທີ່ໃຫ້ເພິ່ນ ຂໍຂອບໃຈ ບ່າວແອ ຄົນບ້ານນອກເນາະ. ມື້ນີ້ກະມາທຳຄລິບໃຫ້ເພິ່ນເນາະ.